ສະບາຍດີອາຈານ ແລະກະໝູ່ເພື່ອນທຸກຄົນເນາະ. ເຊິ່ງນ້ອງຢູ່ກຸ່ມ 4 ກຸ່ມ 4 ຈະມີທ້າວ ກັດຈະຢາງ, ທ້າວ ຟອງຫວັງ ແລະກະທ້າວ ນັດທະວຸດເນາະ. ເຊິ່ງຕໍ່ໄປນ້ອງຈະມານຳພາໄປເບິ່ງກ່ຽວກັບໂປຣເຈັກເນາະ, ໂປຣເຈັກທີ່ພວກນ້ອງສ້າງກ່ຽວກັບວິຊາ Vector Vision ເນາະ. ເຊິ່ງຕໍ່ໄປເຮົາຈະໄປເບິ່ງໂປຣເຈັກກັນເລີຍ.